ອັບເດດເນາະທຸກຄົນ, ຄລິບນີ້ບ່າວວິນກະຂໍເວົ້າອີກຄລິບໜຶ່ງເນາະທຸກຄົນເນາະ. ລ່າສຸດພີ່ນ້ອງ ມື້ເຊົ້ານີ້ເນາະທຸກຄົນເນາະ ມີສາວລາວຄົນໜຶ່ງເນາະທຸກຄົນເນາະ ໄດ້ໂທມາຫາບ່າວວິນເນາະ ບອກວ່າຂໍຄວາມຊ່ວຍເຫຼືອ ຢາກໃຫ້ບ່າວວິນນີ້ເຮັດຄລິບເນາະ ເພິ່ນນີ້ຖືກຜົວ ຫຼືວ່າຖືກແຟນຕົວເອງນີ້ຕີ ຫຼືວ່າດ່າທຸກມື້ທຸກມື້ ເຮັດຈັ່ງໃດກໍບໍ່ຖືກໃຈ ເພິ່ນວ່າ. ທຸກມື້ທຸກເຊົ້ານີ້ ຜົວຄົນນີ້ນີ້ບັງຄັບເອົາເງິນ ບັງຄັບເອົາເງິນ ກົດຂີ່ ຢາກໄດ້ເງິນໄປຫຼິ້ນໄປທ່ຽວ ຢາກໄດ້ເງິນໄປຊື້ເຫຼົ້າຊື້ເບຍ ໄປລ້ຽງໝູ່ລ້ຽງເພື່ອນໆເນາະ ຕາມຄຳເວົ້າຂອງເພິ່ນເວົ້າຫັ້ນນະທຸກຄົນ. ເພິ່ນບອກວ່າເຮັດຄລິບໃຫ້ນ້ອງແດ່ ເພິ່ນວ່າ ຊ່ອຍນ້ອງແດ່ເນາະ. ຄລິບນີ້ບ່າວວິນກະຊ່ອຍຫຍັງບໍ່ໄດ້ເນາະທຸກຄົນເນາະ ກໍຄືວ່າມີແຕ່ບ່າວວິນຊິເຮັດຄລິບເຕືອນແບບນີ້ຫັ້ນແຫຼະທຸກຄົນເນາະ. ເພິ່ນບອກວ່າເພິ່ນນີ້ແຕ່ງງານກັນມາ 3 ປີແລ້ວກັບຜົວຄົນນີ້ ກັບສາມີຄົນນີ້ເນາະ ເປັນຄົນລາວເນາະທຸກຄົນເນາະ ແຂວງສະຫວັນນະເຂດນີ້ລະທຸກຄົນ. ແຕ່ງງານກັນມາແລ້ວ 3 ປີ ຢູ່ນຳກັນເນາະ ມີລູກນຳກັນໜຶ່ງຄົນ ເພິ່ນວ່າ. ແຕ່ງງານກັນໄປແຕ່ງງານກັນມາ ປີທີສອງນີ້ ເລີ່ມແປກໆ ເພິ່ນວ່າ ຜົວຂ້ອຍນີ້ຕິດຫຼິ້ນ ຕິດສັງຄົມ ຕິດທ່ຽວ ເວົ້າຈາບໍ່ເຂົ້າຫູເນາະທຸກຄົນ. ຈາກທີ່ປົກກະຕິນີ້ເປັນຄົນດີ ທຳມາຫາກິນ ກາງຄ່ຳກາງຄືນມານີ້ກໍໄປຫາເຍືອງປູເຍືອງປາເນາະ ແຕ່ວ່າທຸກມື້ນີ້ກາຍເປັນຄົນຂີ້ຄ້ານ ກາຍເປັນຄົນທີ່ວ່າຕິດສັງຄົມແຮງ ແລ້ວກະຢາກໄດ້ເງິນຢ່າງດຽວເນາະທຸກຄົນເນາະ. ບັງຄັບລູກບັງຄັບເມຍເນາະທຸກຄົນເນາະ ຕີເມຍຕໍ່ໜ້າລູກອີກ ທຳລາຍຮ່າງກາຍເມຍຕໍ່ໜ້າລູກອີກເນາະທຸກຄົນເນາະ. ມັນເກີດຫຍັງຂຶ້ນກັບເຫດການນີ້ເນາະທຸກຄົນເນາະ? ບ່າວວິນກໍຢາກເຕືອນໃນຄລິບນີ້ເລີຍເນາະທຸກຄົນເນາະ. ຖ້າຫາກວ່າຄົນເຮົາເນາະ ແຕ່ງງານໃຊ້ຊີວິດລວມກັນແລ້ວ ໄດ້ລົງເຮືອລຳດຽວກັນແລ້ວເນາະ ນັ້ນຄືວ່າເຈົ້າກັບຜົວກັບເມຍ ສອງຄົນຊຸມເຈົ້າໃຊ້ຊີວິດລວມກັນແລ້ວ ບໍ່ມີເລື່ອງຫຍັງມາປິດບັງກັນເນາະທຸກຄົນເນາະ. ຜົວເປັນເສົາຫຼັກ ເມຍຊ່ອຍທຳມາຫາກິນເນາະ. ແບບນີ້ເຂົາເອີ້ນວ່າຄອບຄົວເດີທຸກຄົນເດີ. ຖ້າຫາກວ່າຢູ່ນຳກັນ ແລະ ສ້າງຄອບຄົວ ສ້າງແບບມີຄວາມສຸກ ເປັນຄົນທຸກເປັນຄົນຈົນກະຢ່າ ເຖິງເຮົາບໍ່ມີກະຢ່າ ແຕ່ວ່າຢ່າໃຫ້ລົງໄມ້ລົງມື ຢ່າໃຫ້ໃຊ້ກຳລັງເນາະທຸກຄົນເນາະ. ມັນເປັນທາງທີ່ບໍ່ດີເນາະທຸກຄົນເນາະ. ຄລິບນີ້ບ່າວວິນຝາກເຕືອນແດ່ເດີທຸກຄົນເດີ. ຢ່າໄປທຳລາຍຮ່າງກາຍ ຢ່າໄປໃຊ້ຄວາມຮຸນແຮງກັບຜູ້ຍິງກັບເມຍເນາະ. ຖ້າຫາກວ່າເຈົ້າບໍ່ມັກເຂົາແລ້ວ ຫຼືວ່າເຈົ້າໝົດໃຈທີ່ຮັກເຂົາແລ້ວ ຫຼືວ່າເຈົ້າໄປມີໃໝ່ບໍ່ ຫຼືວ່າເຈົ້າບໍ່ຢາກໄດ້ລູກບໍ່ຢາກໄດ້ເມຍ ຂ້ອຍແນະນຳເຈົ້າເລີຍເນາະ. ເຈົ້າເລີກກັບເມຍເຈົ້າ ແລະ ເຈົ້າສົ່ງຄືນພໍ່ແມ່ເຂົາ ເຈົ້າສົ່ງຄືນຍາດຂອງເຂົາ ເຈົ້າສົ່ງຄືນພີ່ນ້ອງຂອງເຂົາເນາະ. ເຂົາກໍລູກມີພໍ່ມີແມ່ເນາະທຸກຄົນເນາະ. ບໍ່ແມ່ນວ່າເຈົ້າຊິມາຕົບມາຕີມາປ່ອຍມາດ່າ ມາກັກຂັງເຂົາໄວ້ ມາໃຫ້ເປັນທາດຮັບໃຊ້ເຈົ້າ ມັນກະບໍ່ແມ່ນເນາະທຸກຄົນເນາະ. ຄົນເຮົາແຕ່ງງານນຳກັນເນີ້ຍ ມັນກໍຕ້ອງຢາກມີຄວາມສຸກ ຢາກໃຊ້ຊີວິດ ຫວັງວ່າສ້າງອະນາຄົດນຳກັນ ໄປນຳກັນເນາະ. ມີຫຍັງກໍເວົ້າຈາວ່າກັນໄດ້ເນາະ. ບໍ່ໃຫ້ຜິດບໍ່ ເລື່ອງຄອບຄົວມັນກໍຜິດໄດ້ເນາະທຸກຄົນເນາະ ເລື່ອງເລັກນ້ອຍ. ແຕ່ວ່າລົງໄມ້ລົງມືທຸກເຊົ້າທຸກແລງ ຕາມຄຳກ່າວອ້າງຂອງຜູ້ຍິງຄົນນີ້ເນາະ ລາວວ່າລົງໄມ້ລົງມືທຸກເຊົ້າແລງເລີຍ. ຖ້າຫາກວ່າຂໍເງິນບໍ່ໄດ້ນີ້ກໍໂວຍວາຍ ເຕະນັ້ນເຕະນີ້ເຮັດໃສ່ ເຕະຮອດພາເຂົ້າ ເຕະຮອດພານ້ຳເນາະ ເພິ່ນວ່າ. ຂໍເງິນບໍ່ໄດ້ກໍຮ້າຍ ເວົ້າກໍບໍ່ຄ່ອຍຖືກຫູເນາະທຸກຄົນເນາະ. ເອົາງ່າຍໆຊະ ເປັນຜູ້ຊາຍທີ່ວ່າໂຫດຂະໜາດ ເປັນຜູ້ຊາຍທີ່ວ່າບໍ່ມີສະໝອງຄວາມຄິດເນາະທຸກຄົນເນາະ. ເຈົ້າລົງໄມ້ລົງມືກັບລູກກັບເມຍ ເຈົ້າຊິມີຜົນປະໂຫຍດຫຍັງ? ຂ້ອຍຊິແນະນຳເຈົ້າເດີ. ຖ້າຫາກວ່າເຈົ້າບໍ່ມັກ ຫຼືວ່າເຈົ້າບໍ່ຮັກ ຫຼືວ່າເຈົ້າໝົດຮັກເຂົາແລ້ວ ເຈົ້າຢາກຢູ່ຜູ້ດຽວ ເຈົ້າຢາກໂສດ ຂ້ອຍແນະນຳເຈົ້າເລີຍ ເຈົ້າສົ່ງຄືນພໍ່ສົ່ງຄືນແມ່ເຂົາເນາະ. ແບບໃດຕອນທີ່ເຈົ້າຢາກໄດ້ເຂົາມາຢູ່ນຳ ເຈົ້າກໍຍັງໄປຂໍເຂົາ ເຈົ້າກໍຍັງແຕ່ງງານກັບເຂົາ. ບໍ່ແມ່ນວ່າເອົາເຂົາມາແລ້ວ ໃຊ້ຊີວິດຮ່ວມກັນກັບເຂົາແລ້ວ ເຂົາກໍປ່ອຍໂຕໃຫ້ເຈົ້າແລ້ວ ແຕ່ວ່າເຈົ້າມີໜ້າໄປທຸບໄປຕີໄປປ່ອຍໄປດ່າເຂົາທຸກມື້ທຸກເຊົ້າທຸກແລງ. ເຈົ້າປ່ອຍເລີຍ ຄັນເຈົ້າຢາກໂສດ ຄັນເຈົ້າຢາກຢູ່ຜູ້ດຽວ ຄັນເຈົ້າບໍ່ຕ້ອງການລູກເມຍແລ້ວ ເຈົ້າສົ່ງຄືນພໍ່ແມ່ເຂົາໄປຊະ. ເຈົ້າບໍ່ຕ້ອງໄປທຳລາຍຮ່າງກາຍເຂົາ ມັນບໍ່ດີເນາະທຸກຄົນເນາະ. ຄົນເຮົານີ້ຢາກມີຄວາມສຸກເດ້ພີ່ນ້ອງ ເຮົາເຖິງແຕ່ງງານກັບຄົນທີ່ບາງຄົນເນາະ ສອງຄົນຕົກລົງແຕ່ງງານກັນໄດ້ນີ້ ສະແດງວ່າຢາກສ້າງຄອບຄົວເດ້ພີ່ນ້ອງ ບໍ່ແມ່ນວ່າແຕ່ງງານກັນແລ້ວ ມາສ້າງຄວາມເດືອດຮ້ອນ ມາທຸບມາຕີ ມາຕ່ອຍເຂົາແບບນີ້ເນາະທຸກຄົນເນາະ. ອັນນີ້ເຂົາບໍ່ເອີ້ນວ່າຄອບຄົວເດີ ເຂົາເອີ້ນວ່ານະລົກເນາະ ເຂົາເອີ້ນວ່າເວນກຳເນາະທຸກຄົນເນາະ. ບໍ່ແມ່ນວ່າເຈົ້າຊິໄປນຳທະນອງເຂົາ ຕົບຕີທຸບຕີເຂົາຢູ່ຫັ້ນ ມັນບໍ່ແມ່ນງົວບໍ່ແມ່ນຄວາຍເດ້ ຄົນທາງຄົນເນາະ ເຈົ້າບໍ່ມັກເຈົ້າສົ່ງຄືນເຂົາ ແບບນີ້ເຂົາເອີ້ນວ່າຄົນດີ ບໍ່ແມ່ນໄປທຸບຕີເຂົາ. ມີຫຍັງ ມີເຫດຜົນຫຍັງ ມີເລື່ອງຫຍັງ ເຈົ້າຕ້ອງຄຸຍກັບເຂົາຕົງໆ. ເຈົ້າເປັນຫຍັງ? ເຈົ້າມີຜູ້ສາວບໍ່? ເຈົ້າຕິດທ່ຽວບໍ່? ເຈົ້າເອົາສັງຄົມບໍ່? ເຫັນສັງຄົມດີກວ່າຄົນຄອບຄົວບໍ່? ເຫັນຄົນອື່ນດີກວ່າຄົນໃນຄອບຄົວບໍ່? ເຈົ້າກໍເວົ້າຕົງໆໄປເລີຍ. ບໍ່ແມ່ນວ່າເຈົ້າເຊົ້າມາ ເຈົ້າຊິທຸບຕີເຂົາ ດ່າປ່ອຍເຂົາທຸກເຊົ້າທຸກແລງ. ຂ້ອຍຂໍບອກເລີຍເນາະທຸກຄົນເນາະ ຖ້າຫາກວ່າຜູ້ໃດໄດ້ຜົວແບບນີ້ ຖ້າຫາກວ່າຜູ້ໃດເຈີຄອບຄົວແບບນີ້ ຮັບຮອງເລີຍ ບໍ່ມີຄວາມສຸກຢ່າງແນ່ນອນ. ຖ້າເປັນໄປໄດ້ ຂ້ອຍແນະນຳເລີຍ ເລີກໄປເລີຍ ຢູ່ໃຜຢູ່ມັນ ໂຕໃຜໂຕມັນ ຕ່າງຄົນຕ່າງຢູ່ ຢູ່ໄປມັນບໍ່ມີຄວາມສຸກດອກແບບນີ້ພີ່ນ້ອງ. ແຍກກັນເລີຍ ບໍ່ຕ້ອງໄປຢູ່. ມື້ໃດມື້ໜຶ່ງນີ້ ຖ້າມັນພັງມືຂຶ້ນມານີ້ ຊີວິດຄົນເຮົານະ ເກີດມາມີພໍ່ມີແມ່ ເຮົາເລືອກໃໝ່ໄດ້. ໃນເມື່ອເສັ້ນທາງເດີມ ໃນເມື່ອຄົນເດີມ ເຮົາເອົາໄປແລ້ວມັນບໍ່ມີຄວາມສຸກ ມີແຕ່ຮອຍນ້ຳຕາ ມີແຕ່ເຈັບຊ້ຳນ້ຳໃຈ. ເອົາໄປເຮັດຫຍັງ? ເລີກໄປເລີຍ ຢູ່ໃຜຢູ່ມັນ ຈົບກັນໄປ ແບບງ່າຍໆ ແບບລູກຜູ້ຊາຍເນາະທຸກຄົນ. ຢ່າໄປທຸບຕີຜູ້ຍິງ. ການທຸບຕີ ການລົງໄມ້ລົງມື ມັນບໍ່ແມ່ນວ່າຂໍ້ດີໃດເນາະທຸກຄົນ. ບໍ່ມັກກະສົ່ງຄືນພໍ່ ສົ່ງຄືນແມ່ເຂົາ ສົ່ງຄືນພີ່ນ້ອງເຂົາ. ແບບໃດຕອນເຈົ້າຢາກແຕ່ງງານກັບເຂົາ ເຈົ້າກໍເວົ້າທຸກວິທີທາງ ເຮັດໃຫ້ເຂົາມັກເຈົ້າ ຈົນເຂົານີ້ກໍແຕ່ງງານກັບເຈົ້າ. ບໍ່ແມ່ນວ່າແຕ່ງງານປຶບແລ້ວ ເຈົ້າມາທຸບຕີເຂົາຄືງົວຄືຄວາຍຄືໝານີ້. ຢ່າໄປຮຽນເຮັດເດັດຂາດ. ຄັນບໍ່ມັກເຂົາ ສົ່ງຄືນພໍ່ ສົ່ງຄືນແມ່ເຂົາ. ເຂົາມີລູກພໍ່ແມ່ ເຂົາມີພໍ່ມີແມ່. ໂອເຄເນາະຄົນ ຄລິບນີ້ກໍຝາກທຸກຄົນກົດໄລກົດແຊເນາະ ຕິດຕາມຊ່ອງບ່າວວິນ ອອກຄວາມຄິດເຫັນຈັ່ງໃດຄອມເມັນເຂົ້າມາ.